ເປັນຈັ່ງໃດ? ເມື່ອຍຈົນປາກບໍ່ອອກ. ໃສ່ຊົງຂາສັ້ນວະນີ້. ໃສ່ຊົງຂາສັ້ນ. ປາໂທ ມັນກໍເປັນຕາລູກຢູ່ເດ້. ເປັນຫຍັງ? ໄປ ສົ່ງຂ້ອຍໄປຂີ້ເດ້. ຂ້ອຍປວດຂີ້ກໍບໍ່ຫານໄປ. ແນວນັ້ນບໍ່ເຈົ້າ? ໄປບັກໜຶ່ງນີ້ໄດ້ສະມາຫານ. ອັນນັ້ນມັນຍັງຕາເວັນ. ເອົາ ສະບາຍດີຕອນແລງທຸກຄົນ. ຕອນນີ້ກໍກຳລັງເດີນທາງເຂົ້າປ່ານະທຸກຄົນ ມາກັບພັນລະເມຍນີ້. ສະບາຍດີທຸກຄົນ. ມາກັບເມຍສອງຄົນນະ ແຕ່ວ່າເອົາລົດມາຈອດປະໃນໃຫ້ອາຈານທຸກຄົນ. ທາງໂຕນີ້ເຮົາເຄີຍມາເທື່ອດຽວ ມາກັບອາຈານນະ ກໍເລີຍພາເມຍມາທາງນີ້. ອີກຢ່າງເຮົາກະເອົານ້ອງໝາມານຳທຸກຄົນ ບັກຫານ ບັກໂດ ອີໂກໂກ້ ກໍເລີຍເອົາລົດໄຖມາ ແລ້ວກໍມາຈອດປະໄວ້ນີ້ ຍ່າງຂຶ້ນຫຼັງປ້ອມນີ້ແຫຼະ. ກໍຄືຂຶ້ນພູພັກດຽວ ແລ້ວກໍຮອດບ່ອນເຮົານະ ກໍເລີຍເລືອກທີ່ຊິມາທາງນີ້. ໄປ ຄັນວ່າຊິເອົາມໍໄຊມາກໍ ນ້ອງໝາກໍເອົາມາບໍ່ໄດ້ທຸກຄົນ ກໍເລີຍເລືອກເອົາລົດໄຖມາ. ໄປ ຈັກຊິຈື່ຫຼືບໍ່ແຫຼະຫົນທາງນີ້ ມາເທື່ອໜຶ່ງເທື່ອດຽວ ແຕ່ພຸ້ນພຸ້ນແຫຼະ. ເອົາດີທະຫານ ຢ່າເຮັດໃຫ້ລູກພີ່ຜິດຫວັງເດ້ລອບນີ້. ໂອ້ ເລື່ອງຕິດກິນນີ້ບໍ່ຕ້ອງຫ່ວງ ຕັ້ງແຕ່ເລີ່ມເຂົ້າປ່າເລີຍ ແຕ່ກໍບໍ່ເຄີຍພໍ້ຫຍັງ ຕິດກິນສຸດທາງ. ໄດ້ທະຫານ ຮະ ມີຫຍັງໃນຕົ້ນໂຕນີ້? ມັນບໍ່ໄດ້ມີຫຍັງທະຫານ ມຶງເຮັດໄປບໍ່ລຳບໍ່ເລາະເນາະ. ຂີ້ແລ່ນບໍ່ຈັກວ່າ. ອາໂກຍ ຕົ້ນນ້ອຍໆ ມັນຊິມີຫຍັງຫານເອີຍ. ຂີ້ແລ່ນ ຂີ້ແລ່ນ ມີບໍ່ຈ້າ? ມີຫຍັງມາຊຸດໄປແຮງຮະ? ຮະ ຊິມີຫຍັງ? ເຮັດໄປບໍ່ລຳບໍ່ເລາະ ມາກອກໃຫ້ເສຍຫົວມັນນະ. ໂອ້ ບໍ່ນີ້ ມັນກິນງົວບໍ່ຈັກຫານ ສົງໄສງົວນີ້. ໄປ ເຮີ້ຍ ຢາກເສຍເວລາກັບບັກຫານ ພໍສ່ຳນັ້ນແຫຼະມັນ ພາເມຍຫາກິນອັນນັ້ນຕົ້ມໜໍ່ໄມ້ອີກເນາະເຮີ້ຍ. ຈ້ະ ຈ້ະ ແຕ່ກໍບໍ່ແນ່ນະທຸກຄົນ ຢູ່ໃນປ່ານີ້ຫຍັງກໍເກີດຂຶ້ນໄດ້ເດ້. ບາງທີໂຊກດີໄດ້ບັກເບີກໍມີເດ້ ບໍ່ແນ່ເດ້ໂຕນີ້ ແຕ່ວ່າເພິ່ນຊິທານໃຫ້ ຕາຍຍ້ອນພາຂີ້ໝ້ຽງກໍມີເດ້. ໄປໄດ້ຫານ ໄປເລັວ ໄປເລັວ ໄປເລັວລູກພີ່ ໄປເລັວ. ໂອ້ຍ ໂຕນີ້ ເມື່ອຍແຮງອີ່ຫຼີ ເຮີດໆໆ. ໂອ້ ອາການເປັນຈັ່ງໃດ? ນັດ ໄປທຸກຄົນ ຍ່າງຕໍ່ບັດນີ້ ພັກຜ່ອນເຖິງເຕີບແລ້ວກະເມື່ອຍ. ຍັງຫານ ຮະ ຮະ ໂອ້ ມັນເຮັດເປັນຕາຕື່ນເຕັ້ນເດ້ບັກຫານ. ບັກໂດກັບບັກຫານນີ້ຍັງເດ້ ຢຽບໃຫ້ຊູເຮັດໂລດ ເອົາເບິດໂລດ ຂີ້ກຽມຫີນ ຂີ້ກຽມອີ່ຫຍັງ. ໂອ້ໂຫ ເມື່ອຍນະ. ໂອ້ຍ ເມື່ອຍຈົນຂາສັ່ນ. ຂະໜາດວ່າເຮົາຂຶ້ນບໍ່ແດດປານໃດ ແຕ່ວ່າເຮົາຂຶ້ນຄ່ຳໆ ຍັງເມື່ອຍ. ບັກຫານກໍເຊົາໂພໆ ຂຶ້ນໄປກ່ອນແລ້ວ. ເຮົາຊິຢູ່ຈັກຄືນເຮີ້ຍ? ໂອ້ຍ ມາບືນມາໄກຂຶ້ນເມື່ອຍທັນທີ ຢູ່ຫຼາຍໆຄືນນີ້ແຫຼະມັນຈັ່ງຄຸ້ມ. ແນວນັ້ນຫວາ? ເອີ. ທົນໄດ້ຊິກິນແຕ່ໜໍ່ໄມ້ກັບ ໂອ້ຍ ຢູ່ຈົນມັນໝານພຸ້ນແຫຼະ ບໍ່ກິນໄດ້ໜໍ່ໄມ້. ເອົາແນວນັ້ນບໍ່? ຍັງກິນກໍດຳຄາບເທົ່ານັ້ນເດ້. ໂອ້ ຈະເວົ້າແນວນີ້ ແຮ່ງໃຈຊິໄດ້ກິນທຸກຄາບແລ້ວ. ໂອ້ ອີເຫັນມັນມາກິນໝາກອັນນີ້ ນີ້ ຂີ້ມັນ ມັນກິນໝາກອັນນັ້ນທຸກຄົນ ໝາກອັນຫຍັງ ກົກຕີນນົກຫັ້ນນະ. ເອີຍ ໄຫວບໍ່? ບໍ່ໄຫວກໍຕ້ອງໄຫວ. ປະມານນັ້ນແຫຼະ. ປານນັ້ນແຫຼະຈັ່ງວ່າ ເຈົ້າ ຄັນວ່າເຈົ້າຊິກຽຄືຊິ ຄັນວ່າຢາກກິນອາຫານແຊບໆ ກໍອົດເອົານີ້ແຫຼະ ເພາະວ່າກິນຢູ່ເຮືອນມັນບໍ່ແຊບເດ້ ຕົ້ມໜໍ່ໄມ້ກໍໄດ້ ກິນຢູ່ພູມັນແຊບ. ເອີ ກະໂລຊິໄດ້ແນວກິນແນວຢາກ. ອ້າວ ເຫັນບໍ່ ເຂົາວ່າຢາກກິນເຂົ້າແຊບຕ້ອງເຂົ້າປ່າ. ເອີ ບໍ່ໄດ້ເອົານ້ຳມາກິນເລີຍ. ບໍ່ ໂອ້ໂຫ ເພິ່ນຊິຮອດ ບໍ່ແຮງ ຍັງອີກແຕ່ສາມພັກພຸ້ນ. ລອບນີ້ບໍ່ໄດ້ໄປກັບທີມງານທຸກຄົນ ມາກັບເມຍກ່ອນ ເພາະວ່າທີມງານບໍ່ຄົບທີມນະ ພັນລູກກະຄາ ສ່ວນບ່າວພູກັບນັ້ນ ເຮົາກໍບໍ່ຮູ້ນະ ເພາະວ່າເຮົາບໍ່ໄດ້ແຊັດຫາ ອາຈານກໍບໍ່ໄດ້ແຊັດຫາ. ຫຼາຍຄົນນະຖາມຫາອັນນັ້ນ ພານໃຫຍ່ກັບພານລອຍ. ພານໃຫຍ່ເພິ່ນໄປເຮັດງານຢູ່ວຽງທຸກຄົນ ຍັງບໍ່ທັນອັນມານະ. ຂ້ອຍຢ້ານບໍ່ໄດ້ມາງ່າຍລະ ເພາະວ່າໄປເອົາເມຍຢູ່ພຸ້ນ ເອົາເມຍຢູ່ວຽງ ຍັງບໍ່ໄດ້ເຂົ້າປ່າລະເບິ່ງຊົງ ໄປເຮັດງານຢູ່ພຸ້ນພຸ້ນແຫຼະ. ສ່ວນພານລອຍກະຊ່ວງນີ້ຫັ້ນ ເພິ່ນຊິຂຶ້ນກັບອາຈານທຸກຄົນ ແລ້ວກັບລຸງເພິ່ນ ລຸງຊຽງເພິ່ນ ກໍເລີຍເວລາທີ່ເຂົ້າປ່າກັບເຮົາບໍ່ຕົງກັນນະ. ອີກຢ່າງເຮົາກໍບໍ່ໄດ້ຊວນເພິ່ນທຸກຄົນ ດຽວນີ້ຊວນບໍ່ໄດ້ ຖືກແຕ່ເພິ່ນຕົວະ ກໍເລີຍບໍ່ໄດ້ຊວນເລີຍ. ກໍບໍ່ໄດ້ຜິດໃຈກັນອີ່ຫຍັງນະທຸກຄົນ ແຕ່ກໍແຊັດຫາກັນຄືເກົ່າຫັ້ນແຫຼະ ແຕ່ກໍບໍ່ໄດ້ຊວນ ມີແຕ່ເຂົ້າປ່າກໍບໍ່ໄດ້ຕົງກັນທຸກຄົນ. ຄືຈັ່ງເຮົາມາມື້ນີ້ກໍເພິ່ນໄປແລ້ວ ອີກ ເພິ່ນຢູ່ປ່າແລ້ວຕອນນີ້ ແຕ່ບໍ່ຮູ້ວ່າຢູ່ແຖວໃດນະ ເຮົາບໍ່ໄດ້ແຊັດຖາມ. ມີແຕ່ເວລາຕົງກັນພຸ້ນແຫຼະ ຈຶ່ງຊິໄດ້ໄປນຳກັນອີກພຸ້ນແຫຼະ ລອບໄປກັບທີມງານພຸ້ນແຫຼະທຸກຄົນ. ຄັນບໍ່ຕົງກັນກໍບໍ່ໄດ້ໄປນຳກັນນະ. ເສື້ອກໍບໍ່ໄດ້ມີເວລາໄປໃຫ້ເພິ່ນ ເສື້ອນີ້ກໍໄດ້ ເສື້ອເຮົານີ້ແຫຼະທຸກຄົນ ເຮົາແຈກໃຫ້ຜູ້ລະໂຕນະ ແຕ່ວ່າບໍ່ມີເວລາໄປໃຫ້ເພິ່ນ. ບາງທີກໍຊິໄປຝາກນຳອາຈານພຸ້ນແຫຼະ ເພາະວ່າເພິ່ນມາຫາອາຈານດຸ. ຫຍັງລະຫານ? ກັບມາ. ໂອ້ຍ ໄປບໍ່ຮອດໃສ ນຳຫາລູກພີ່ແລ້ວ ຕັ້ງມັນບໍ່ເປັນຕາ. ເບິ່ງໝິ່ນມັນມາກັດກິນຮາກໄມ້ໂຕນີ້ນະ ຢູ່ໃນຫົນທາງເລີຍນີ້ ນີ້ ບ່ອນຊັນໆນີ້ແຫຼະ ມັນກໍໄປແນວນີ້ນະ. ໂອ້ ມັນກັດຢູ່ນີ້ນີ້ ອັນນີ້ລະທາງມັນ ເລີຍພັກໜຶ່ງທຸກຄົນນີ້ ຕິດພັກນີ້ກໍຮອດເລີຍ ພໍແຮງ. ໂອ້ ຫຼຽວເຫັນອີ່ຫຍັງໆ ບໍ່ໄດ້ ຊິໄດ້ເຮີ້ຍ ຮະ ເປັນຈັ່ງໃດ? ເມື່ອຍຈົນປາກບໍ່ອອກ. ນີ້ນະ ເຂົາວ່າແລ້ວຢູ່ສາມເຂົາເດີ ບໍ່ມັກ ເມື່ອຍ ສາມເຂົາບໍ່ມ່ວນເທົ່າໂຕນີ້ເນາະ. ສັດລົງນີ້ຮອດພຸ້ນເລີຍເດ້ນີ້. ເອົາແມ່ນ ຂ້ອຍກໍຊິແນມເບິ່ງຢູ່ດອກ ມັນເມື່ອຍຄັກ. ແຖວນີ້ມີແຕ່ໝູດຸດ ແຕ່ເຫິງແລ້ວ ເປັນອາທິດແລ້ວ ຫຼາຍມື້ເຕີບແລ້ວ. ເຫຼືອພັກສຸດທ້າຍນີ້ແຫຼະ ເອົ້າ ຊິຮອດແລ້ວແຮງເອີຍ ອົດເອົາ. ເຮັດໃດ? ຄວາມສູງນີ້ຄືເວົ້າແຫຼະທຸກຄົນ ຫຼັງປ້ອມ ຕ້ອງຫ່ວງດອກ. ໂອ້ຍ ບາດນີ້ເຫັນໜ້າຕາເວັນແລ້ວ ພໍແຮງ. ພັກຜ່ອນຢູ່ນີ້ເຫິງເຕີບນະ ຍ່າງຕໍ່ພຸ້ນແຫຼະ ໄປຢູ່ລຸ່ມພຸ້ນແຫຼະ ພຸ້ນບ່ອນມັນມີນ້ຳພຸ້ນແຫຼະທຸກຄົນ. ແຕ່ວ່າອັນນັ້ນກໍຊິໄດ້ໄປຢູ່ບ່ອນເຮົາຢູ່ພຸ້ນແຫຼະທຸກຄົນ ເພາະວ່າມື້ໜຶ່ງເຮົາປະໄວ້ຢູ່ພຸ້ນນະ. ບັກຫານນີ້ມັນເປັນໝາຫາງດອກນະທຸກຄົນ ເປັນໝາຂີ້ຢ້ານ. ຄັນຊິເວົ້າມື້ໜຶ່ງກໍໝາອັນນັ້ນໄຕ້ທຽນວ່າຊັ້ນຊະ. ເວລາມັນໄປຫາຊອກຫາຫຍັງນີ້ ພວກສັດປ່າຊິເຫັນມັນກ່ອນ ເພາະວ່າມັນໄຕ້ທຽນໄປເລື້ອຍ ຕາມທີ່ໂບລານເພິ່ນເວົ້າໄດ໋. ມື້ນີ້ໄປທາງໃດກໍບໍ່ເຄີຍພໍ້ ໄປທາງໃດບໍ່ເຄີຍພໍ້ ເຮົາກໍເລີຍລອງຕັດ ລອງຕັດ ຄືເພິ່ນບອກຫັ້ນແຫຼະ ແທກຈັ່ງຊັ້ນຈັ່ງຊີ້ ແລ້ວກໍຕັດນະ. ມັນມີຢູ່ຄລິບທີ່ເຮົາແທກນັ້ນນີ້ ແລ້ວເຮົາຕັດຫາງມັນນະ ມີຢູ່ນະ ແຕ່ບໍ່ຮູ້ວ່າຄລິບໂຕໃດ ເຮົາກໍບໍ່ຈື່ນະທຸກຄົນ. ຕັດມານີ້ຫັ້ນ ມັນກໍໄຄແນ່ນະທຸກຄົນ ໄປກໍໄດ້ແລ່ນໄດ້ຫຍັງກໍຫຼາຍໆໂຕໄດ້ຍ້ອນມັນ. ກົບໄກ່ອີກບາດນີ້ ກົບໄກ່ຫຼາຍ. ບາດນີ້ເຮົາກໍເລີ່ມມາຕັດຫວ່າງນີ້ແຫຼະທຸກຄົນ ຫວ່າງ 2-3 ເດືອນນີ້ແຫຼະ ມາຕັດ ກໍບໍ່ໄດ້ກົບໄກ່ນະ. ເປັດພໍ່ເຖົ້າກໍວ່າບໍ່ໄດ້ອັນນັ້ນ ຈັກແຫຼະ ຢ້ານເຫິງໆ ຖ້າເບິ່ງນະທຸກຄົນ ຖ້າເບິ່ງຜົນງານມັນ. ຖ້າມັນຄົບວັນນີ້ ຂ້ອຍຢ້ານພໍ່ເຖົ້າວ່າເພິ່ນໄວ້ຢູ່ດອກ ຂ້ອຍຢ້ານເພິ່ນໄດ້ໄປເມືອງຫວຽດຢູ່ດອກບາດນີ້. ສົງໄສມັນມີແນວເຮົາເຮັດຜິດມັນທຸກຄົນ. ທີ່ຈິງມັນມາຢູ່ບາງຫານ ອັນນີ້ມັນໄປຈັ່ງໃດມັນກໍບໍ່ພໍ້ນະ. ໜຶ່ງມານີ້ ເວລາເຮົາໄດ້ແລ່ນໄດ້ຫຍັງນີ້ ຕາມຄວາມເຊື່ອນະ ຖ້າເກີດເຮົາຂ້າແລ່ນ ເຮົາບໍ່ຢຽດໂຕໃຫ້ມັນຊື່ນີ້ ເຮົາໄດ້ແບບໃນໂຕຄົດໆ ເຮົາໄປຕີເລີຍ ໄປຂ້າໂດຍຕອນນັ້ນ ໝາເຮົານະ ເລາະທົ່ວໜ່ວຍພູກໍບໍ່ພໍ້ທຸກຄົນ. ມັນເປັນແບບວ່າຊວຍຫັ້ນນະ ເລາະຈັ່ງໃດກໍບໍ່ພໍ້ ຊອກຈັ່ງໃດກໍບໍ່ພໍ້ ແບບມັນສະແໜງໝາວ່າຊັ້ນຊະ. ບັດນີ້ໝາເຮົານີ້ ຂ້ອຍຢ້ານມັນເປັນແນວນັ້ນ ບໍ່ທັນຂໍຂະມາມັນຢູ່. ເຮົາຕ້ອງແຕ່ງຂັນຫ້າຂໍຂະມາມັນນະ ມັນຈັ່ງຊິກັບມາຄືເກົ່າ ຂໍຂະມາຍອມມັນວ່າຊັ້ນຊະ. ເອົາ ຕອນນີ້ກໍຄວາມເຊື່ອສ່ວນບຸກຄົນນະ. ໄປຫານໄປ ບໍ່ທົນພາແຕ່ລູກນ້ອງຫາບຸດອນເນາະ. ບໍ່ເຫັນພໍ້ຫຍັງຈັກເທື່ອ. ໂອ້ ໂລມໆ ເດັກນຳກົ້ນ. ໄປແລ້ວ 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 ຄ່ຳແລ້ວ. ບໍ່ມີແນວກິນເດ້ນີ້ ຮອບແລກນີ້. ໄປຈັ່ງໃດອີກ? ມາແຕ່ທາງໃດ? ຮະ? ທຳລານີ້ບໍ່? ບໍ່ນະ ບໍ່ ຂໍໂພດ ຢູ່ກຸເລາະ ຢູ່ກຸເລາະ ຊິເມືອ ເມືອ. ໂອ້ ນີ້ນະ ຢູ່ຖ້ຳຕົວນີ້ແຫຼະນີ້ ນີ້ບໍ່? ຖ້ຳກົງຫັງນີ້. ໂອ້ ນອນນີ້ກ່ອນ. ນ້ຳຄືຊິບໍ່ທັນບົກຕິເນາະ. ຍັງບໍ່? ຍັງຢູ່ເນາະ. ໄປ ໄປ ກ່ອນໃນພານຄົນໃນບ້ານທຸກຄົນ ມາແຕ່ກຸເລາະ ເຂົາກໍບໍ່ໝານຫຍັງນະ ໄດ້ແຕ່ປາ. ງານເຂົ້າເລີຍເຮີ້ຍ ບໍ່ມີນ້ຳ ນ້ຳບົກ ນີ້ ນ້ຳບົກບາດນີ້ ຕ້ອງໄປຢູ່ບ່ອນຂ້ອຍເອົາໝໍ້ໜຶ່ງໄວ້ພຸ້ນແຫຼະ ຍ່າງໄປອີກພຸ້ນແຫຼະ. ເບິ່ງດູເຮົາຍ່າງທຸກຄົນ ເບິ່ງດູເຮົາ. ໂອ້ ມາແລ້ວ ເຮົາບັກເວີບໍ່ຈັກ ບັກໂດເຮົາ ຢາກຢ້ານບັກເວີທຸກຄົນ. ບັກຫານຈັກໄປທາງໃດ ມີບັກຫານ ບັກຫານມາແລ້ວ ຊ່ຳໄລ່ຄືກັນທຸກຄົນ. ຈະໄດ້ຫັ້ນ ໂອ້ ເມື່ອຍແຮງເນາະ. ເອົາ ເອົາ ສູ້ໆ ລູກພີ່. ໂອ້ ເມື່ອຍແຮງ ມັນໄລ່ບັກເວີແລ້ວທຸກຄົນ. ຈັກໝາໃຜຫອນຢູ່ ຫອນຫາເຈົ້າຂອງ. ເຮັດ ບັກຫານໄປໄລ່ ແຮງໄປກັນໃຫຍ່ເລີຍບາດນີ້ ຈັກຫຼາຍເລີຍ. ເຫັນແຕ່ກົ້ນແວບໆ ດົງໆ ດົງໆ ຢູ່ ຈັກໝາໃຜນະ. ຈະໄດ້ຫານ ໄປໄລ່ເຂົາໄດ້ ເຂົາປົບໄປຈັກທີ່ ໂອ້ ໄປຫອນຢູ່ພຸ້ນລະທຸກຄົນ. ເອົາ ວ່າແລ້ວຊິນຳກິນຫາເຈົ້າຂອງມັນເອງນະ ຄັນມັນບໍ່ມາກະ. ມືດຊະລາວແລ້ວທຸກຄົນ ກຳລັງຮອດທີ່ພັກເຮົານະ ຢູ່ນີ້ແຫຼະ ຢູ່ບ່ອນເກົ່າບ່ອນເຮົາຢູ່ນີ້. ເອົາ ມາຮອດບ່ອນກະຄືເກົ່າທຸກຄົນ ອັນດັບແລກເຮົາກະເຮັດບ່ອນນອນນະ. ນີ້ເມຍກະໜຶ້ງເຂົ້າ ຫຼືວ່າອຸ່ນນະ ອຸ່ນເຂົ້າເຢັນ. ໄດ້ໂດ ຫຶ ນີ້ແຫຼະບ່ອນນອນເຮົາ. ຕອນນີ້ເມຍເພິ່ນນອນຢູ່ໃນ ເພິ່ນວ່າ ສ່ວນເຮົານີ້ນອນຢູ່ນອກນະ. ຊິປັ້ນເຂົ້າກັນທົນບາດນີ້ ເຮົາຊິໄປຫາກ້ານຫາເຍືອງກະບໍ່ຄືນະ. ໂອ້ ຫົວໜ້າເພິ່ນປະໂຫຼຢູ່ພຸ້ນ ບໍ່ຮູ້ຊິພໍ້ຫຍັງນະ. ຊິປັ້ນເຂົ້າກ່ອນ ເມຍຊື້ໄຂ່ມາແຕ່ບ້ານ ດີແລ້ວທີ່ຊື້ໄຂ່ມານີ້ນະ. ເຈົ້າບໍ່ກິນບໍ່? ບໍ່ຢາກ ບໍ່ຢາກ. ໂອ້ ກິນເຂົ້າຢູ່ພູນີ້ກະກິນປານໃດກະໄຫ້ປານນັ້ນ ຈັກວ່າເປັນຍ້ອນຫຍັງ. ຄວັນໄຟນັ້ນແຫຼະ ແຕ່ວ່າກະບໍ່ອອກນະ ຮູ້ວ່າມັນຄວັນກະຢູ່ນີ້ແຫຼະ. ກໍບໍ່ແມ່ນຄົນເດ້. ເອົ້າ ເຮົາຢາກໃຫ້ມັນໄລ່ຍຸງເດ້ ຄັນອອກຕົວນີ້ກະຍຸງຫຼາຍ. ເຮົາຢູ່ໃນນີ້ຍຸງບໍ່ມາໃກ້. ມາ ພີ່ນ້ອງ ກິນເຂົ້ານຳກັນ ກິນໄຂ່ຕຸນ. ເຈົ້າຫານເວີຍ ຢູ່ຜູ້ດຽວ ເຂົາຈະໄປເຍືອງ. ໂອ້ ເຈົ້າຫານເຊີຍເນາະ. ເຈົ້າບໍ່ຢ້ານເນາະ. ມັນໂລ່ງ ມັນເປັນຕາຢູ່ກະຢູ່. ນັ່ງດີໆກ່ອນ ນັ່ງກຽບໄປເລີຍນະ. ກິນ ກິນເຂົ້າແລ້ວກໍບໍ່ໄດ້ໄປທາງໃດທຸກຄົນ ຄືນອູ່ນະ. ຈັກຈັ່ງໃດຊິໄປຈັ່ງໃດ ເດືອນແຈ້ງ ຄັນວ່າດຸກໍເດືອນຕົກພຸ້ນແຫຼະຈັ່ງຊິໄປທຸກຄົນ. ບັກຫານນີ້ຫາວແລ້ວ ຄືນແລກນີ້ຄືທຶກເດ້ນີ້ພວກ ແນວນັ້ນບໍ່ຫານ ຮະ ຫາວບໍ່ ຂະໜາດຂະໜາດນີ້ ໂອ້ຍ ບັກໂດ ຮະ. ເອົາ ພັກຜ່ອນຈັກໜ້ອຍທຸກຄົນ ມື້ອື່ນເຊົ້າຈັ່ງວ່າກັນ ຄັນວ່າອັນນັ້ນກະ ໂອ້ ເນາະ ເຮີ້ຍເນາະ ນອນໃກ້ກັນນີ້ແຫຼະເນາະ. ອ້າຍ ຊິມາກາຍພຸ້ນນະ ນີ້ ມາກາຍຊິໄດ້ຊະ. ເອົ້າ ໂອ້ ເນາະ ຈະໃສ່ຊົງຂາສັ້ນບໍ່ນີ້? ໃສ່ຊົງຂາສັ້ນ ປາໂທ້ ຢ່າມາເຮັດ ຢ່າມາຈັບ ຢ່າມາບາຍ. ໂອ້ຍ ເຈົ້າຢາກລຸກຢາກຄ້ຳແທ້ໆເນາະ. ນອນກ່ອນບາດນີ້ ອ່ອນເພຍ ເມື່ອຍ ຂະໜາດບໍ່ໄດ້ເຮັດຫຍັງເດ້ ມີແຕ່ຂຶ້ນຍ່າງມາຊື່ໆນີ້ ຍັງເມື່ອຍແລ້ວ. ເຈົ້າຢາກລຸກຢາກຄ້ຳເຮີ້ຍ ອີຫຍັງ ມັນກໍເປັນຕາລູກຢູ່ເດ້. ຜົວກັບເມຍເຂົາມານອນປ່ານີ້. ເປັນຫຍັງ? ກໍນອນຄືເຮົານີ້ເບິດເນາະ. ແມ່ນ ເວົ້າແນວບໍ່ເວົ້າ ເຂົາກໍນອນຄືກັນນີ້ແຫຼະ. ບໍ່? ເອີ ເຂົາບໍ່ໄດ້ຖືອູ່ ເຂົາຍັງນອນໃນຂີ້ຫີນພຸ້ນແຫຼະ ເນາະ. ເປັນຫຍັງ? ໄປ ສົ່ງຂ້ອຍໄປຂີ້ເດ້. ຂ້ອຍປວດຂີ້ກໍບໍ່ຫັນໄປ. ເອີ ແນວນັ້ນບໍ່ເຈົ້າ? ເອີ. ໄປບັກໜຶ່ງນີ້ໄດ້ສະມາຫານ. ອັນນັ້ນມັນຍັງຕາເວັນ. ໂອ້ ເຈົ້າຢາກໃຫ້ຂ້ອຍໄປສົ່ງວ່າຕິ? ອັນນີ້ມັນຄ່ຳແລ້ວ. ໂອ້ ເປັນແນວນັ້ນເນາະເຈົ້າ. ຄ່ຳມາແລ້ວບໍ່ຫານໂລດ ຢາກໃຫ້ເມຍໄປສົ່ງຂີ້ໂລດ. ນີ້ສົ່ງໃກ້ໆນີ້ກໍໄດ້ ສົ່ງບ່ອນນີ້. ບໍ່ ເຮີ້ຍ. ອີຫຍັງ? ຂ້ອຍຊິນອນ ເຈົ້າຊິຊວນຂ້ອຍເວົ້າ. ເອົານອນຊະ. ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນ. ຈັກຊິໄປລັດທາງໃດນະບາດນີ້. ໂອ້ຍ ຕື່ນກໍສວຍພໍແຮງລະ. ຈັກວ່າເມື່ອຍ ແຕ່ວ່າເປັນນຳເຮົາບືນໜ່ວຍຜູ້ມາບໍ່ ຈົນບໍ່ຈັກລາຍຊິໄປລັດເລີຍ. ໂອ້ຍ ແດດອອກ ອີໂກໂກ້ກັບບັກໂດມັນໄປແລ້ວ ມັນຫາວແຮງ. ເຫຼືອແຕ່ບັກຫານນີ້ ເຝົ້າແຕ່ລູກພີ່ໝໍນີ້. ໄປທາງໃດເນາະ ຫານເນາະ ຫານ ຫານ ວ່າແຕ່ເອີ້ນ ຫານເອີຍ ຫານ ວ່າສ່ຳນັ້ນ ວ່າຫານ. ເຮີ້ຍ ຂ້ອຍຊິໄປຫາລັດກ່ອນເດີ. ຈັກຊິໄດ້ກິນຫຍັງແຫຼະ ເບິ່ງຊົງນີ້ບໍ່ຄືນະ. ໄປທາງມາຫາເລາະກ່ອນ ຊິລົງໄປຖ້ຳຫຼ້າທຸກຄົນ ຊິເອົາມອງໄປອັນນັ້ນໄລ່ປາຊິວເອົານະ ຕົວຊິໄດ້ກິນ. ລົງນີ້ເດີທຸກຄົນ. ນີ້ ຫ້ອຍໄປໃໝ່ໆເລີຍ. ໄປນີ້ເລີຍ ນີ້ ນີ້ ໂອ້ ມັນເລາະຈ່າຍຕົວນີ້ມານະທຸກຄົນ ນີ້ ແຕ່ມັນລົງເລາະແຖວຮິມຮ່ອງນ້ອຍຕົວນີ້. ໝູຕົວດຽວ ໝູກໍບໍ່ໄດ້ໃຫຍ່ນະ ຫ້ອຍມັນ ຄິວລະຫວ່າງ 50-60 ໂລນີ້ ແຕ່ວ່າອາດຈະເປັນໝູເຖິກນະ ໄປຕົວດຽວນີ້ ກໍຄືບັກຖອກນະ. ນີ້ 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 ຫ້ອຍມັນ ນີ້ ນີ້ ໂດນ ນີ້ ມັນໄປນີ້ ນີ້ ປາເພັກບໍ່ຕ້ອງຫ່ວງຊ່ວງນີ້. ອີຫຍັງ? ບັກໂດໄລ່ເລີຍ ໂຕຈັກຫຍັງລະ. ໂອ້ ມັນໄລ່ກິນ ເຮົາກໍບໍ່ເຫັນໂຕນະທຸກຄົນ. ສົງໄສຜ່ານນະ. ເຫັນມີຫຍັງ ຈັກຕົວໃດເປັນໝາ ຈັກຕົວໃດເປັນສັດປ່າ ກະທຶກ. ເຫັນຢູ່ພຸ້ນໄມ້ຕີງເທົ່ານັ້ນນະ ແຕ່ບໍ່ຮູ້ວ່າເປັນອີ່ຫຍັງ ຈັກໝາຈັກສັດປ່າບໍ່ຮູ້. ເສຍແລ້ວທຸກຄົນ ຈະວ່າກິນຈົນພອນໄປຊິຈັກນະ. ໄປ ປາ ທຸກຄົນ ຮອຍບັກເຫວີຈົນໝຸ່ນໄປເຖິງລູກເຖິງແມ່ນະ ພວກໄປນີ້ນະ. ນີ້ ນີ້ ຮະ ລົງຮອດຫ້ອງທຳລາຍທຸກຄົນ ໄປຊິເອົາມອງມາໄລ່ປາຊິວອ່າວນີ້ຈັ່ງໃດ ເຫັນຢູ່ບໍ່ປາ? ໂອ້ຍ ເຫັນປາຢູ່ຕົວດຽວທຸກຄົນນະ ສອງ ສີ່ ຫ້າ ໂຕຢູ່ນີ້ ຈັກໜ້ອຍຊິມາໄລ່ເອົານະ. ຢູ່ນີ້ສູງປະມານ 40-50 ແມັດ. ບ່ອນເຮົາຍິງເອົາຫອນຢູ່ນີ້ນະ. ນ້ຳນີ້ບໍ່ຕ້ອງຫ່ວງ ເລິກຂະໜາດ. ດຽວນີ້ກາງແບບບໍ່ຕ້ອງລົງນ້ຳ. ດຽວມາເບິ່ງທຸກຄົນ ວ່າມັນຊິຖືກບໍ່. ນີ້ເລີຍ ໂອ້ຍ ລົງເຈົ້າຂອງອີກ ຍັງແມ່ນມັນຄັກອີກໂກ. ເລິກຂະໜາດທຸກຄົນ ເຫັນບໍ່ຖືກນະ. ມັນໄປຈັ່ງໃດ? ຖືກຢູ່ຕົວໜຶ່ງທຸກຄົນ. ມັນບໍ່ຖືກນະ. ໂອ້ຍ ຕົວດຽວນີ້ບໍ່? ຖືກຕົວດຽວນີ້ບໍ່? ໄປໃສເບິດປາ? ຜົນງານເຮົາ ນັບໂຕກໍໄດ້ນະ ສອງ ສີ່ ຫົກ ແປດ 10 12 ໂຕ. ເອົ້າ ນີ້ ຜູ້ລະຫົກໂຕກໍມີ. ມັນບໍ່ມີປານະ ຄັນຍາມມັນໂຮມ ມັນໃນນີ້ຫັ້ນຫຼາຍປາ ຢູ່ນີ້ ເປັນກະຂອງເລີຍ. ອັນນີ້ມັນຢູ່ກະແຈກກະຢາຍຢູ່ນະ. ເອົາ ໄປເມືອບາດນີ້. ຫຍາບໂຕນັ້ນເດ້ ບ້າ ຍິງເອົາຊະບໍ່? ບໍ່ຄືນະ ໃຊ່ວ່າຍິງຫຍາບຍິງແຫຍ່. ຈະໄປໃສບັກຫານ? ຫາຍມັນບາງຢ່າງ ມັນໄລ່ງົວນະ ເສຍໂລດວ່າແຕ່ຫາຍໜ້ອຍໜຶ່ງ ບໍ່ໄດ້ໄດ້ພໍດີ ງ່ອນໂລດ. ໂອ້ຍ ບັກຫານເອີຍ ນີ້ ຄົນອື່ນເຮົາກໍຫາຍຄືກັນນີ້ ໄລ່ງົວບາງຢ່າງ ແຕ່ກໍບໍ່ເປັນຫຍັງ. ເພິ່ນນີ້ຄືຫາຍບໍ່ໄດ້ພໍດີເລີຍ ບັກຫານ ງ່ອນໂລດ ນຳກົ້ນໂລດ. ຢ່າມັນ ບັກຫານ ຄັນເປັນແນວນີ້ແມ່ນແຫຼະ. ບັກເວີທີ່ດຸດທີ່ນີ້ແຕກຖີບນະ ໂອ້ ນີ້ຍອດຫ້ອງ ໂອ້ໂລ. ນີ້ບໍ່ໄດ້ເຫິງນະທຸກຄົນ ມື້ຄືນນີ້ເລີຍນີ້ ນີ້ ອາໂກ ນີ້ທຸກຄົນ ເທິງຮອຍລູກ ເທິງຮອຍແມ່ນະ. ອໍ ເອົາ ມື້ແລງຊິລອງໂພງມາໄວ້ທຸກຄົນ ຊິລອງເລາະເບິ່ງນະ ເລາະຈ່າຍແຕ່ມັນກິນໜໍ່ໄມ້ພຸ້ນແຫຼະທຸກຄົນ ບາງຄົນນະ ມັນອາດຊິລົງຢູ່ເບື້ອງພຸ້ນແຫຼະ ເບິ່ງຊົງນີ້. ແຕ່ວ່າຫຼັງຈາກເຮົາກິນເຂົ້າແລ້ວ ເຮົາຊິເລາະເບິ່ງເບື້ອງນີ້ກ່ອນ. ຖ້າເຫັນມັນຫຼິ້ນແຖວນີ້ກໍສະແດງມັນຢູ່ແຖວນີ້. ຄືນມື້ນີ້ງານເຂົ້າແລ້ວທຸກຄົນ ຊິໄປຈັ່ງໃດບາດນີ້? ນີ້ ກໍວ່າຢາຍໃສ່ຕົ້ນໂຕນີ້. ເບິ່ງອີເຫັນມັນກິນໝາກຫຍັງມາເອຍະໄວ້ຢູ່ນີ້ນະ. ນີ້ ມັນເລາະຮິມດ່ານນັ້ນແຫຼະທຸກຄົນ ອີເຫັນນີ້. ເຮົາກໍມາບ່ອນແລ້ວທຸກຄົນ ບໍ່ມີແນວນະຕອນເຊົ້ານີ້ ແລະປາເຮົາສາມສີ່ໂຕພຸ້ນແຫຼະ ຄ່ອຍແບ່ງກັບເມຍຜູ້ລະສອງສາມໂຕນະເຮີ້ຍເນາະ. ອີຫຍັງນີ້ເຮີ້ຍ ຍັງມາອຶດບ່ອນໄປແທ້ໆ. ເອົາແລ້ວ ຊິແມ່ນເຈົ້າເນາະ. ໃຫ້ໄປຄວາມແດ່ ໂພດ ຄວາມແຕ່ ມື້ແລງຈະຢູ່ກັບນ້ອງໝາເດີເຮີ້ຍ. ຈ້າ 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 ຫາລັດ ມື້ແລງຫາຍິງກະຮອກມາລາບມາ ອັນນັ້ນກ່ອນ ຄືຊິແຊບ ແກງສະໜາມ ຄືຊິຄັກ. ກໍໃຄກໍກິນອູປາຊິວອ້າວຢູ່ເນາະ. ພັກຜ່ອນຈັກໜ້ອຍທຸກຄົນ ພໍດີ ອັນນັ້ນອູປາຊິວເຮົາກໍສຸກແລ້ວ ແຕ່ວ່າຈັກໜ້ອຍເຮົາຈັ່ງຊິກິນ ເພາະວ່າຕອນບໍ່ທັນຫິວ ເພາະບໍ່ໄດ້ເຮົາປັ້ນບາງຢາເດ້. ອຸແລ້ວບໍ່ປາຊິວເຮົາ? ນີ້ເດ້ ອຸແລ້ວ. ໂອ້ ເນາະ ປາຊິວເຮົາພໍດີ 12 ໂຕ ເອົາ ພໍດີແບ່ງກັນຜູ້ລະຫົກໂຕ. ຈະກິນຫ້າຕິ ຂ້ອຍຊິກິນເຈັດ. ແຮະ ເອົາແນວນັ້ນ ຫານ ລູກພີ່ ມື້ເຊົ້ານີ້ໄລ່ງົວອຶກທຶກຖີບ ລູກພີ່ຫາຍໄລ່ກົ້ນບາດນີ້ ໂອ້ຍ ຍັງມັນບໍ່ເປັນຕາ. ມາພີ້ ມາພີ້ຫານ ຫານເອີຍ ມາພີ້ເດີ ລູກພີ່ຊິຖາມນີ້. ມາແລ້ວທຸກຄົນ ມາແລ້ວ ຈະໄດ້ ຫານ ໂອ້ ເຮັດທຳທ່າໄປກາຍອີກ ຫຼິ້ນໂຕ ໂທດປະມານອີ່ຫຍັງໂຕນີ້ ມັນເປັນແນວໃດຫວາ ເຮີ້ຍ ເປັນຈັ່ງໃດ ເຖົ້າແລ້ວບໍ່ ຫຼືຈັ່ງໃດ? ໂອ້ ໂຫ ເຮົາຊິກິນເຂົ້າກ່ອນບາດນີ້ ອາຫານເຮົາກະບໍ່ໄດ້ມີຫຍັງດອກ ນີ້ເດ້ ໝົດຊິມາຂຶ້ນລະ ປາ ສອງ ສີ່ ຫົກ ແປດ 12 ຫັ້ນແຫຼະ ຕາມທີ່ເຮົານັບວ່າງຫັ້ນຫັ້ນແຫຼະ. ກິນເຮີ້ຍ ມາຂ້ອຍ ເຈົ້າບໍ່ຕ້ອງຫ່ວງນະ ແນວກິນ ບໍ່ໄດ້ອົດດອກ. ກິນແນວນີ້ຂ້ອຍບໍ່ອີ່ມດອກ ດຽວກິນອັນໜ້ອຍນິດນີ້. ເຈົ້າກໍປະຢັດກິນຕົວະ ເຈົ້າກໍຈະໄປກິນລົມໂພດຕິ. ຂ້ອຍກໍບໍ່ປານໃດແຫຼະແນວນີ້. ມາ ໂທດ ມາກິນເຂົ້ານຳກັນ ອອກຫາໃຫ້ມິນຄິວ ເຈົ້າລະພຸ້ນ ເຈົ້າຢູ່ພຸ້ນ ໄປພຸ້ນ ໄປພຸ້ນຫັ້ນ. ມາ ໄປ ທຸກຄົນມາ ກິນປາຊິວຄົນລະຫົກໂຕ ແຕ່ FC ນີ້ບໍ່ໄດ້ກິນນຳດອກ ເພາະວ່າສອງຄົນນຳຜູ້ລະຫົກໂຕ. ໄອ້ວັນກັບປູນີ້ ຄັນມາກັບເມຍຢາກຂີ້ຄ້ານເລື່ອງຫາກິນທຸກຄົນ. ບໍ່ໄດ້ໄປທາງໃດ ອອກຫານກໍມິນຄິວຈະແລ້ວ ຍັງມາຢູ່ໃນນີ້ອີກ. ໂອ້ ບັກອັນນີ້ຫາ ເອົາ ກິນໄປຕາມມີຕາມເກີດ. ເອີຍ ມາແລງປູມາໄວ້ ຊິມາຫາດັກມາແລ້ວ. ສາທຸ ໄປເດີທ່ານ ໄປແທ້ນີ້ແຫຼະ ຖ້າໃກ້ໆ. ເບິ່ງໝູດຸດໃສ່ແຈກໍຊິດີແນ່ ແຕ່ວ່າມັນບໍ່ມາດຸດກົ້ນເຮົາ. ໃຫ້ແຕ່ມັນບໍ່ມາແໝບນ້ຳນອງຢູ່ ເຮົາອາບນ້ຳໃສ່ ໃຫ້ມັນມາດຸດກົ້ນເຮົາຊິຊໍອີກ. ກິນເຮີ້ຍ ກິນ ກິນ ມາຂ້ອຍຈະບໍ່ໄດ້ອົດດອກ ແນວກິນພຽບ. ອົດແລ້ວນີ້ຫະ. ເອີຍ ລຳແລກຂ້ອຍກໍລອງໃຈເຈົ້າກ່ອນ. ມື້ຕໍ່ໄປໃຫ້ເຈົ້າກິນອາຫານດີ ປະຢັດກິນແດ່ຕິເຮີ້ຍ. ໃຊ່ ຂ້ອຍກຳລັງກິນເບິດສອງໂຕ. ຂ້ອຍຍັງສີ່ ມັນແຮງ ແນວກິນແຮງອຶດຢາກ. ນີ້ເດ້ ຂອງເຈົ້າເຫຼືອໂຕໜຶ່ງເດ້ ຂອງຂ້ອຍຍັງເຫຼືອສີ່ໂຕ. ນະ ກິນເບິດໄປລະ. ແນ່ນອນບໍ່? ໂອ້ ຈະມັນຄັກເນາະ. ປັນປາຂາວປາປາກກໍບໍ່ຊ່າງວ່າເດ້ ຜູ້ລະຫົກໂຕ ປັນປາຊິວອ້າວນີ້ຕິ. ໂອ້ ເຈົ້າບໍ່ທັນໄດ້ເຫັນ ເພິ່ນກໍຊິເອົາມັນໄດ້ ແມ່ນແນ່ນອນ. ຂ້ອຍຕ້ອງໄປພຸ້ນ ຮອດພຸ້ນ. ມັນຈະຍ່າງໄປເອົາບ່ອນນີ້ແລ້ວກໍແລ້ວຊະ. ກໍຍ່າງໄປເອົາໂດຍສະເພາະເລີຍ ມື້ເຊົ້ານີ້ບໍ່ໄດ້ໄປທາງໃດ. ຍ່າງໄປເອົາປາຊິວອ້າວນີ້ບໍ່? ມັນໄກປານນັ້ນບໍ່ເຮີ້ຍ? ຢູ່ທຳລາພຸ້ນ. ໂອ້ ຈະໄປຮອດທຳລາບໍ່? ດຽວຊິອອກໄປຫາເລາະຍິງທຸກຄົນ ຫາເລາະຍິງຫຍາບຍິງແຫຍ່ນະ ເພິ່ນເລີຍຊິເລາະໄປພຸ້ນ ໄປ ຄັນໝາໄປນຳນີ້ບໍ່ໄດ້ຍິງມັນ ຫາເລາະຍິງນົກຍິງຫຍັງກ່ອນ. ເມຍນອນຖ້າຢູ່ນີ້ແຫຼະ ລົງມາເບິ່ງຕົ້ນບົກໂຕນີ້ ໂຕມັນດົກຂະໜາດນີ້ ເຫັນໄໝວ່າມັນດົກ? ເບິ່ງໝູມັນດຸດແທ້ນີ້ ມັນມາອັນນັ້ນແຫຼະ. ນີ້ມັນດຸດແທ້ນີ້. ວ່າຊິໄປຫາເລາະຍິງນົກ ມິດ ຖຽງເພນ ນົກກໍອຶດນະ. ມາເລາະຈອບເບິ່ງກະຮອກມິດທຸກຄົນ ເຫັນແຕ່ທາງໝູນະ ໝູຂະໜາດເລີຍທາງ ທາງນີ້ມັນຢຽບໃໝ່ໆເລີຍໂຕນີ້ ມັນຢຽບເມື່ອຄືນນີ້ ໄປນີ້ນະ ກັບອີກເສັ້ນໜຶ່ງພຸ້ນ. ຊ່ວງນີ້ຍາມຝົນທຸກຄົນ ໝູມັນເລາະຈ່າຍນະຊ່ວງນີ້ ຖ້າວ່ານັ່ງດັກຈ່າຍ ມີສິດຢູ່ທຸກຄົນ. ນີ້ທາງມັນເລາະທຸກຄົນ ນີ້ນະ ໂອ້ ເປັນປ່ອງເລີຍ ນີ້ ນີ້ທຸກຄົນ ວ້າວ ບໍ່ມັນນອນຫຼິ້ນທຸກຄົນ ບໍ່ ບໍ່ມັນນອນຫຼິ້ນພຸ້ນນະ. ໂອ້ຍ ໂພດອີ່ຫຼີບັກເບີ ທາງມັນໄປອອດຫຼອດເລີຍ. ໂອ້ ບ່ອນມັນນອນແລ້ວມັນຖືກແຫ້ວເຂົາວະ. ປາໂທ ກໍຄືບ່ອນມັນນອນນະ ມັນມານອນຢູ່ນີ້ ນີ້ມານອນຢູ່ນີ້ນະ ນອນຂີ້ແຕກຢູ່ນີ້ແຫຼະ ກິນໝາກບົກ ຍຳໝາກບົກນີ້ ນີ້ ໄປນີ້ນະ ໂອ້ ໂອ້ຍ ທາງເດ້ກະດອກ ໂອ້ຍ ບ່ອນມັນນອນເດີ ແປນປະຕິບ່ອນມັນນອນ. ໂອ້ ເຮືອນມັນແຖວນີ້ບໍ່ຊະ? ນີ້ ຂຶ້ນນີ້ນະ ນີ້ມັນຂຶ້ນນີ້. ໂອ້ ເຮົາລົງມາແວ່ເບິ່ງຕົ້ນບົກໂຕນີ້ທຸກຄົນ ທາງມັນທ່ຽວແຖວລຸ່ມ ບ້າ ໂພດອີ່ຫຼີນະ. ຄັນເຮົາຊິຊື້ກັບດັກມາໃສ່ນີ້ ເຮົາກໍບໍ່ມີເວລາມາຢາມ ເທື່ອເຮົາມາໃສ່ປຶບ ທາງນີ້ ເຮົາຂຶ້ນພູທາງໃໝ່ ຢ່າງເຊັ່ນເຮົາໄປພູຄາມ ຫຼືວ່າໄປກະຊວຍຈັ່ງຊີ້ ມັນຖືກເວລາທີ່ເຮົາໄປພູທາງອື່ນນີ້ ແລ້ວກໍມັນກໍເນົ່າຖິ້ມຊື່ໆ ທຸກຄົນ ກໍໄດ້ເສຍດາຍນະ. ລະນັ້ນກະມີແຕ່ຄັນມີເວລານີ້ມາດັກ ທຸກຄົນ ມາດັກຍິງນະ. ໃສ່ກັບດັກກະ ຄັນດຸມາຢາມກໍໄດ້ຢູ່ດອກ ເຮົາບໍ່ໄດ້ມາຊຸມື້ຕິ ເຂດທີ່ເຮົາບໍ່ໄດ້ມາ ມັນກໍແລ້ວແຕ່ສະຖານະການນະທຸກຄົນ. ບາງທີເຮົາກໍມາບ່ອນເກົ່າ ບ່ອນເກົ່າຄືຈັ່ງຊີ້ແຫຼະ ເຮົາໄປບາງຢ່າງກໍມານີ້ ນີ້ກໍມານີ້ອີກ ເທື່ອລອບໃໝ່ນີ້ເຮົາໄປພູຄາມນີ້ ບາງທີເຮົາໄປພູຄາມບ່ອນເກົ່າອີກ ກໍບໍ່ໄດ້ມາບ່ອນນີ້ນະ ມັນໄປຖືກຊ່ວງທີ່ເຮົາບໍ່ໄດ້ມານີ້ ຖ້າມັນເນົ່ານີ້ເສຍດາຍອີ່ຫຼີນະທຸກຄົນ. ແຕ່ໝູນີ້ລະດັບບັກ 70-80 ໂລນີ້ ຍາກໂຕທີ່ຊິຖືກມັນນະ ມັນຮູ້ເບິດກິນອີ່ຫຍັງອີ່ຫຍັງຂອງເຮົານີ້. ເອົາງ່າຍໆ ຂະໜາດມັນນຳຫາໝູ່ກັນນະ ຂະໜາດແລ່ນໄປຄົນລະທິດຄົນລະທາງ ມັນນຳຫາກັນຍັງເປະ. ເອົາສ່ຳນັ້ນແຫຼະທຸກຄົນ. ການທີ່ເຮົາວາງກັບດັກນີ້ ນ້ອຍນັກທີ່ຈະຖືກໝູ່ໃຫຍ່ນະ. ໝູ່ໃຫຍ່ນະມັນສະຫຼາດ ອັນໃດອັນໜຶ່ງນີ້ບໍ່ຖືກ ນອກຈາກວ່າຈົນມຸມແບບຈັງຫວະທີ່ມັນເຜີ ມັນຍ່າງໄປແບບຕື່ນແດ່ແລ່ນແດ່ຊີ້ ອາດຊິຖືກ. ຖ້າມັນໄປຄ່ອຍລະວັງ ບໍ່ໄດ້ຖືກມັນດອກ. ຄັນຊິຖືກກໍຖືກລະຫວ່າງ 20 ໂລຂຶ້ນໄປຫາປະມານ 50 ໂລ ຊິຖືກກັບດັກເຮົານະ. ຖ້າວ່າເກີນນັ້ນຂຶ້ນໄປແລ້ວເກົ້າເກມໂລດ. ເຮົາໃສ່ກັບດັກຢູ່ພຸ້ນ ມັນມາ ມັນຮູ້ແລ້ວ. ໝູນີ້ ເອົາງ່າຍໆ ຂະໜາດວ່າມັນຢູ່ພື້ນດິນນີ້ທຸກຄົນ ມັນຍັງດຸດໃສ່ຍັງເປະຫັ້ນນະ. ເອົາສ່ຳນັ້ນແຫຼະ ກິນມັນຮູ້ນະ. ພາສາຫຍັງສ່ຳກັບດັກໄປວາງ ມັນມາຮອດຫັ້ນມັນກໍຢຸດຈຶກໂລດແຫຼະ. ປ້ອ ຄິດຢາກໃສ່ກັບດັກຂະໜາດນະ ທາງຕົວນັ້ນ. ເຫດຜົນທີ່ບ່າວສະບາຍວ່າຢາກໃສ່ກັບດັກຫັ້ນ ມີຢູ່ສອງຢ່າງນະທຸກຄົນ. ໜຶ່ງ ຢ້ານບໍ່ມີເວລາມາຢາມ ຫຼືວ່າມາເບິ່ງ ຢ້ານມັນເນົ່າ. ສອງນີ້ກໍຄືຢ້ານໄທບ້ານຕຳໜິໃຫ້ ຖ້າເກີດວ່າກັບດັກໄປຖືກງົວຫຼືຈັ່ງໃດນີ້ ອາດຊິບໍ່ແມ່ນຂອງເຮົາກໍຕາມ ແຕ່ວ່າເຮົາຖ່າຍລົງໂລກໂຊຊຽວໃຫ້ພີ່ນ້ອງໄດ້ຮັບໄດ້ຊົມນີ້ ເພາະວ່າຄົນອື່ນທີ່ເຂົາເຈົ້າເຮັດນີ້ ເຂົາເຈົ້າບໍ່ໄດ້ຖ່າຍລົງຄືຈັ່ງເຮົານະ. ຖ້າເກີດວ່າງົວເຂົາບາດເຈັບຫຼືຈັ່ງຊັ້ນຈັ່ງຊີ້ ເຂົາຊິໂທດວ່າເປັນກັບດັກເຮົາຈັ່ງຊີ້ນະທຸກຄົນ. ແລ້ວເຂົາມາເວົ້າໃນຫູໃນຫຍັງເຮົາ ເຮົາກໍຮູ້ສຶກບໍ່ສະບາຍໃຈຫັ້ນນະ. ເຮົາກໍເລີຍເລືອກທີ່ຊິບໍ່ເຮັດກັບດັກ ຫຼືວ່າບໍ່ໃສ່ນະ. ຄືຈັ່ງເຮົາໃສ່ກັບດັກຕົວນັ້ນທີ່ມັນຖືກໝາໃນທີ່ມັນເນົ່າຫັ້ນແຫຼະທຸກຄົນ ກັບດັກຕົວນັ້ນແຫຼະ ຢູ່ຫຼັງປ້ອມ. ແລ້ວກໍອີກອັນໜຶ່ງທີ່ມັນຖືກ ແລ້ວມັນຫຼຸດ ມັນເອົາກັບດັກເຮົາໄປຫັ້ນນະທຸກຄົນ. ບາດນີ້ຄົນໃນບ້ານໄປເກັບໄດ້ກັບດັກຕົວນັ້ນແຫຼະ ແລ້ວກໍໄປເຫັນໃນຄລິບເຮົາໃສ່ນະ ກັບດັກແຂ້ວຕົວນັ້ນ ກໍເລີຍເວົ້າໃຫ້ກັບເຮົາວ່າ ໃຫ້ກູ້ຈັ່ງຊັ້ນຈັ່ງຊີ້ນະ ກັບດັກຕົວນັ້ນມັນອັນຕະລາຍ ຈົນປະກາດອອກ ໃຫ້ຜູ້ບ້ານປະກາດໄປແຫຼະ ໃຫ້ກູ້ນະ. ແຕ່ກໍເຂົາກໍບໍ່ໄດ້ເວົ້າອອກສື່ດອກວ່າເປັນຂອງເຮົາ ແຕ່ວ່າເຮົາຜູ້ເປັນເຈົ້າຂອງກັບ ເຮົາຕື່ນໂຕເອງເຮົານະ. ບ່າວສະບາຍກໍເລີຍເລືອກທີ່ບໍ່ໃສ່ດີກວ່າ. ໃສ່ມາແຫຼະ ມັນມີຜົນກະທົບຫຼາຍຢ່າງນະ. ເຂົາເອົາໃຫ້ເຮົານີ້ ເຮົາກໍບໍ່ຮູ້ສຶກສະບາຍໃຈນະ. ຄືຈັ່ງຂະໜາດວ່າເຮົາບໍ່ໄດ້ເຮັດເດ້ ຄືຈັ່ງເຮົາເຫັນງົວເຂົາຖືກປີກາຍນະ ຂະໜາດວ່າເຮົາບອກເຂົາຊື່ໆວ່າ ງົວເຈົ້າຖືກແຮ້ວຈັ່ງຊັ້ນຈັ່ງຊີ້ ເຂົາຍັງບອກວ່າເປັນແຮ້ວເຮົານະ ແລ້ວກະທຳທ່າມາບອກເຂົາວ່າຈັ່ງຊັ້ນຈັ່ງຊີ້ນະ ເຂົາຍັງເບິ່ງເຮົາເປັນແບບນັ້ນ. ນີ້ແຫຼະທຸກຄົນ ຄວາມຫວັງດີບາງທີກະອຸດສ່າຫວັງດີແທ້ໆ ບັດແຮ່ງຕື່ມຄືເຂົາເວົ້າຫັ້ນແຫຼະ. ກໍເລີຍເລືອກທີ່ຈະພະຍາຍາມມັນບໍ່ເຮັດນະ ມີແຕ່ຄອຍລ່າຄອຍຫາໄປຈັ່ງຊີ້ແຫຼະທຸກຄົນ. ໄດ້ກໍເອົາ ບໍ່ໄດ້ກໍຢ່າມັນນະ ໄດ້ເທົ່າໃດກໍເອົາເທົ່ານັ້ນ. ໄປ ເມືອບ່ອນນັ້ນແຫຼະທຸກຄົນ. ໂອ້ຍ ຄັນວ່າເຮົາຊິມາດັກມື້ແລງນີ້ ມັນກໍໄກພໍສົມຄວນນະທຸກຄົນ ມັນຢູ່ຈາຍນະ ຢ້ານເມຍມາຢູ່ຜູ້ດຽວ. ຄັນວ່າຊິໄປດັກທາງດອນກາງນີ້ກະ ມັນກະໃກ້ໆຢູ່ ສາມາດເວົ້າຫາໄດ້ນະ. ຕອນນີ້ເຮົາຢູ່ຫຼຸບນີ້ ເວົ້າຫານີ້ອາດຈະບໍ່ຕິດ ເພາະວ່າຕົ້ນໄມ້ມັນສູງນະ ແລ້ວກະມັນລົງໄປຈາຍລຸ່ມ. ອໍ ມີແນວອີກ ວ່າຊິໄປຫາເລາະຍິງປືນອອກ ບໍ່ມີແນວຊິຍິງ. ເມືອບ່ອນອີກບາດນີ້ ໄດ້ສະມາຊິກເຮົາ ຜູ້ເພິ່ນໄວ້ ເບິດສາມ. ເອົາ ໄປ ໂອ້ຍ ຊ່ຳຊິນອນເວັນມື້ນີ້. ມາບ່ອນລະໂທນບາດນີ້. ເອົາ ພັກຜ່ອນກ່ອນໂທນບາດນີ້. ມີແຕ່ມື້ແລງຈັ່ງຊິວາງແຜນໃໝ່ນະ ຈັກຊິໄປທາງໃດແຫຼະ ຈັກຊິໄປດັກຢູ່ນີ້ ຫຼື ຫັ້ນຢູ່ພຸ້ນຫັ້ນ 100% ກໍຄືມາຕອນເຊົ້າທຸກຄົນ. ຫຼັງຈາກມາແຕ່ຫາກິນກໍຊິລົງໄປຈ່າຍ ແລ້ວກໍເລາະຕາມຈ່າຍ ຕາມທີ່ເຮົາເບິ່ງຮອຍມັນນະ ກໍຄືມັນເລາະຕອນເຊົ້າ ແຕ່ບໍ່ຮູ້ວ່າເວລາໃດທຸກຄົນ. ບໍ່ຮູ້ຕີ 3 ຫຼືຕີ 4 ຫຼືແຈ້ງ ຫຼືວ່າ 8 9 ໂມງກໍບໍ່ຮູ້ນະ. ແຕ່ທາງນີ້ເປັນທາງມັນທ່ຽວຊື່ໆ ທ່ຽວລົງໄປນອນວ່າຊັ້ນຊະ ຫຼັງຈາກມາແຕ່ຫາກິນຫາຢາກ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິຈົບໄວ້ສ່ຳນີ້ນະ. ຈະໄດ້ກະຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າເຮົາຊິໝານຫຼືຈັ່ງໃດ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເບິ່ງຄລິບນີ້ນະ ຖືກເລກລວຍເບີກັນ. ເອົາ ມັກເລກໃດກໍຊື້ເອົາຕາມທີ່ພວກເຈົ້າມັກຫັ້ນແຫຼະ.